ຈະມາປ່ຽນໃຈຕອນນັ້ນບໍ່ ອັນນີ້ສາວນ້ຳກໍບໍ່ຮູ້ເນາະ. ນີ້ແຫຼະຈຶ່ງເປັນທີ່ມາຂອງຄລິບນີ້. ເຮັດວຽກ ໂຕຮຽນນີ້ກໍນ້ອງຮຽນທາງນີ້ແມ່ນບໍ່? ແມ່ນ. ເພາະວ່າເຫັນນ້ອງແປ້ງເວົ້າຊີ້ແຫຼະ ອ້າຍກໍເລີຍຢາກຖາມ ເພາະວ່າເຫັນໃນເພຈຊ່ອງໜຶ່ງວ່າຊັ້ນຊະເນາະ. ໂດຍ ທີ່ເພິ່ນວ່ານ້ອງແປ້ງປະຕິເສດການຮ່ຳການຮຽນ ອັນນີ້ນ້ອງໄດ້ເວົ້າກັບເພິ່ນບໍ່? ຫຼືວ່າບໍ່ໄດ້ເວົ້າ? ຫຼືວ່າຕອນທີ່ມັນເກີດເລື່ອງຕັ້ງແຕ່ຜູ້ນັ້ນຜູ້ນີ້ເຂົ້າມາຊ່ອຍນີ້ ມີຄົນເຄີຍສະເໜີວ່າໃຫ້ນ້ອງຮຽນຕໍ່ ແລ້ວນ້ອງເຄີຍປະຕິເສດ ຫຼືວ່າ ຫຼືບໍ່ມີ ຫຼືວ່າຈັ່ງໃດ? ບໍ່ ບໍ່ເຄີຍປະຕິເສດ ມີແຕ່ນ້ອງບອກວ່າບໍ່ມີທຶນການສຶກສາ ບໍ່ແມ່ນວ່ານ້ອງບໍ່ຢາກຮຽນ. ອໍ ອ້າຍທີ່ເຫັນເພິ່ນເວົ້າໃນເພຈໃນຫຍັງ ອ້າຍຄິດວ່າເພິ່ນນະມາສະເໜີລະຊິເອົາເງິນໃຫ້ນ້ອງນີ້ໄປຮຽນ ແຕ່ວ່ານ້ອງນະບໍ່ຢາກຮຽນ ປະຕິເສດການຮຽນວ່າຊັ້ນນະ ບໍ່ແມ່ນເນາະ? ບໍ່ແມ່ນ ອັນນີ້ແມ່ນນ້ອງເວົ້າຈາກແທ້ຈິງ ຄືນ້ອງບໍ່ໄດ້ເຄີຍປະຕິເສດການຮຽນເລີຍ. ມາຄຸຍກັບນ້ອງລະຍື່ນຂໍ້ສະເໜີວ່າຢາກໃຫ້ນ້ອງຮຽນຕໍ່ ແຕ່ວ່ານ້ອງປະຕິເສດເພິ່ນ ອ້າຍຄິດວ່າແບບນັ້ນນະ. ແຕ່ວ່າຄົນນັ້ນນະຍັງບໍ່ເຄີຍເຫັນໜ້າເລີຍ ຍັງບໍ່ເຄີຍເຫັນມາ. ກໍເລີຍເວົ້າວ່າເງິນ 20 ລ້ານ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ມາເຈີພໍ້ຕູ້ຄຳມື້ນີ້ ພີ່ນ້ອງເອີຍເນາະ ຄືເກົ່າຄືເດີມ ເພີ່ມເຕີມຄືຄິດຮອດ FC ຄືເກົ່າເນາະ ຄິດຮອດໝູ່ເພື່ອນຄືເກົ່າຫັ້ນແຫຼະພີ່ນ້ອງ. ຊ່ວງນີ້ກໍບໍ່ໄດ້ຄ່ອຍລົງຄລິບເນາະ ອັບເດດຊ່ວງຄາດຕະກຳໄປເນາະ ກໍອັບເດດໄປສັກພັກໜຶ່ງ ແລ້ວກະ FC ກໍໃຫ້ອັບເດດນ້ອງມະນາວເນາະ ແຕ່ວ່າຕູ້ສິດລາວກໍໄດ້ທຳການອັບເດດນ້ອງມະນາວລົງເລື້ອຍໆຢູ່ເນາະ ຕູ້ຄຳກໍດົນໆລົງເທື່ອໜຶ່ງພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ພີ່ນ້ອງເອີຍເນາະ ຕູ້ຄຳກະມີແນວມານັ່ງມາເວົ້າມາລົມມາຄຸຍກັນເນາະພີ່ນ້ອງເນາະ. ຈັບປະເດັນນີ້ຂຶ້ນມາພີ່ນ້ອງເອີຍເນາະ ມັນສື່ໃຫ້ເຫັນວ່າ ຄວາມໂຊກດີ ຫຼືວ່າຄວາມໂຊກຮ້າຍນີ້ ອັນໃດມາກ່ອນເຖິງຈະດີເນາະພີ່ນ້ອງເນາະ. ສຳລັບຂ່າວນ້ອງແປ້ງນີ້ພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງ ທີ່ເພິ່ນວ່າ ເພິ່ງຕົວເອງດີທີ່ສຸດເນາະ ເພິ່ງຕົວເອງນີ້ຊິເພິ່ງໄດ້ຍາວ ເພິ່ງໝູ່ເພື່ອນນີ້ກະເພິ່ງໄດ້ ແຕ່ກະເພິ່ງໄດ້ຊົ່ວຄາວເນາະ ເພາະວ່າໝູ່ເພື່ອນນີ້ກະມີຄອບຄົວ ມີໜ້າທີ່ ແລະ ບຸນກຳອັນໃຜອັນມັນຢູ່ແລ້ວເນາະພີ່ນ້ອງເນາະ. ເລື່ອງນີ້ເນາະ ຫຼືວ່າຫຼັກໆເລີຍນີ້ເນາະ ຫຼືວ່າປະເດັນນີ້ນີ້ ມັນສອນໄດ້ຫຼາຍຢ່າງ ແລ້ວກະທຳໃຫ້ຄິດວ່າ ການທີ່ວ່າມີຄົນເຂົ້າມາຊ່ວຍເຫຼືອ ແລະ ມີບັນຫາ ຫຼືວ່າເກີດຄວາມບໍ່ຖືກບໍ່ຕ້ອງກັນ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ກະມີທາງເອື້ອຍຜູ້ໜຶ່ງເນາະ ລາວກະມີຈິດໃຈເມດຕາທີ່ວ່າເຂົ້າໄປຊ່ວຍເຫຼືອເນາະ ລາວກໍໄປຖາມເນາະພີ່ນ້ອງ ຕາມທີ່ເຮົາໄດ້ເບິ່ງໄດ້ຕິດຕາມຫັ້ນນະ ໄປຖາມນ້ອງແປ້ງທີ່ວ່າຜູ້ທີ່ຖືກລຸມຕີຫັ້ນນະພີ່ນ້ອງ ໄປຖາມນ້ອງແປ້ງວ່າ ນ້ອງຢາກຮຽນ ຫຼືຢາກທຳງານ ຫຼືຢາກຊອກວຽກ ຫຼືຢາກເຮັດວຽກ ລະຫວ່າງຊີ້ນະເນາະ ເອື້ອຍຜູ້ນີ້ທີ່ຖາມນ້ອງແປ້ງ ແລະ ບັດນີ້ລາວກະໄດ້ຖາມໄປເນາະ ນ້ອງແປ້ງກະບອກວ່າບໍ່ຮຽນ ຢາກເຮັດວຽກ. ຄລິບນີ້ຕູ້ຄຳກໍໄດ້ເບິ່ງເນາະ ພີ່ນ້ອງ ແລະ ບາດນີ້ມັນມີບັນຫາແນວນີ້ພີ່ນ້ອງເອີຍເນາະ ມີບັນຫາເລື່ອງເງິນ 20 ລ້ານ ຫຼືວ່າຈັ່ງໃດເນາະ ອັນນີ້ຕູ້ຄຳກະບໍ່ຮູ້ຄືກັນ ແຕ່ວ່າຕາມທີ່ເຫັນນີ້ຄືວ່າເງິນຫຼັກໆ 20 ລ້ານເນາະ ແລະ ມັນມີບັນຫານີ້ຄືແນວນີ້ພີ່ນ້ອງເອີຍ ຄືມີທາງຢູທູບນີ້ເນາະ ຢູທູບທາງຊ່ອງດັງເນາະ ຫຼືວ່າຊ່ອງໃຫຍ່ເນາະ ຜູ້ໜຶ່ງທີ່ໄດ້ເຂົ້າມາຖ່າຍ ແລະ ໃຫ້ສຳພາດເນາະ ທາງເອື້ອຍເພິ່ນຜູ້ນີ້ເລີຍຂ້ອງໃຈພີ່ນ້ອງ ເລີຍຂ້ອງໃຈ ຂ້ອງໃຈວ່າຢູທູບຜູ້ນີ້ເນີ້ຍຕ້ອງການອີ່ຫຍັງເນາະ ເຖິງໄດ້ເອີ່ຍ ເຖິງໄດ້ຖາມນ້ອງແປ້ງ ແລະ ຂຸດເລື່ອງລາວທີ່ມັນບໍ່ສົມຄວນ ຫຼືວ່າບໍ່ແມ່ນແນວທີ່ມາເວົ້າແບບນີ້ເນາະ ລາວຕ້ອງການອີ່ຫຍັງ? ນີ້ຄືຂອງເອື້ອຍຜູ້ນີ້ຖາມພີ່ນ້ອງເອີຍເນາະ ເອື້ອຍຜູ້ນີ້ຖາມຢູທູບຜູ້ນັ້ນຫັ້ນນະພີ່ນ້ອງເອີຍເນາະ ຢູທູບຜູ້ນັ້ນກໍບໍ່ແມ່ນຜູ້ໃດພີ່ນ້ອງເນາະ ຕູ້ຄຳກໍເວົ້າຕົງໆນັ້ນແຫຼະພີ່ນ້ອງເອີຍເນາະ ກໍເປັນຢູທູບຄົນບ້ານຕູ້ຄຳນີ້ແຫຼະເນາະ ນັ້ນກໍຄືຢູທູບບ້ານຕູ້ຄຳ ຊ່ອງດັງກວ່າເພື່ອນຫັ້ນແຫຼະພີ່ນ້ອງເອີຍເນາະ ຖືວ່າຊ່ອງໃຫຍ່ ກະຄົນບ້ານຕູ້ຄຳຫັ້ນແຫຼະເນາະ. ແລະບັດນີ້ເອື້ອຍຜູ້ນີ້ລາວວ່າ ລາວຢາກຖາມວ່າ ຢູທູບຜູ້ນັ້ນນະ ຢູທູບຄົນບ້ານຕູ້ຄຳຫັ້ນແຫຼະ ຕ້ອງການອີ່ຫຍັງ ຄືເວົ້າແນວນີ້ລະວ່າຫັ້ນນະ ພີ່ນ້ອງເອີຍເນາະ. ນີ້ພີ່ນ້ອງ ຕອນນີ້ຄົນກໍແຊກັນເຍອະແຍະເລີຍນີ້ເນາະ. ດຽວຕູ້ຄຳຈະຟັງລາວເວົ້າເນາະ ຫຼືວ່າຟັງລາວອະທິບາຍນຳກັນເນາະ ວ່າເລື່ອງລາວມັນເປັນຈັ່ງໃດພີ່ນ້ອງ ຊັດເຈນນຳກັນເລີຍ. ລາວຊິ ຄລິບນີ້ສຸດທ້າຍນະ ຊິອະທິບາຍລາວພີ່ນ້ອງເອີຍເນາະ. ເອົາ ມາເບິ່ງນຳກັນ ມາຊົມນຳກັນພີ່ນ້ອງເອີຍເນາະ. ສັກຄູ່ນະພີ່ນ້ອງເດີ. ປິດພັດລົມໄປອີກກ່ອນ ຍັງວ່າມັນສຽງດັງໂພດ ສຽງດັງພັດລົມ. ເອົາ ໃຫ້ຕູ້ຄຳຈະເປີດໄມອີກອັນໜຶ່ງເນາະ ເພື່ອ ແປ້ງກັບພໍ່ລາວຢູ່ ຢູ່ບໍ່? ຄວາມໝາຍວ່າຊໍນ້ຳນີ້ຢູ່ສິງກະໂປ ຄັນຂ້ອຍບໍ່ເຮັດຄລິບເວົ້າໃຫ້ຄົນນັ້ນຄົນນີ້ມາຊ່ອຍນີ້ນະ ເຂົາເຈົ້າຊິຮູ້ຊ່ອຍສົມທົບທຶນຊະບໍ ນ້າສາວ? ຮະ? ໃຫ້ຂ້ອຍທັກໄປຫາໝູ່ຂ້ອຍຄົນນັ້ນຄົນນີ້ວ່າມັນບໍ່ແມ່ນວຽກ. ເວລາຊໍນ້ຳຈະເຮັດອີ່ຫຍັງ ສົມທົບທຶນກ່ຽວກັບອີ່ຫຍັງກໍຕາມແຕ່ເດີ ຂ້ອຍບໍ່ເຄີຍທັກຂໍ້ຄວາມໄປຫາໝູ່ເອື້ອຍຮັກ ອ້າຍຮັກ ຫຼືຄົນສະໜິດຮັກແພງເລີຍວ່າ ເຮີ້ຍສູ ມື້ນີ້ກູຈະອັນນັ້ນອັນນີ້ເດີ ມາເຮັດບຸນນຳເດີ ຈັ່ງຊັ້ນຈັ່ງຊີ້ ບໍ່ເຄີຍເນາະ. ມີແຕ່ຄັ້ງດຽວ ມີແຕ່ຄັ້ງດຽວ ນັ້ນກໍຄືຊ່ວງອຸທົກກະໄພນ້ຳຖ້ວມເນາະ ຊໍນ້ຳທັກໄປຫາໝູ່ຢູ່ໃນກຸ່ມສອງກຸ່ມ ນັ້ນກໍຄືນ້ຳຖ້ວມເດີ ຈະຊ່ອຍໄປຊື້ເຂົ້າສານອາຫານແຫ້ງໃດໆເດີ ຜູ້ໃດຢາກຊ່ອຍເຫຼືອຄົນລະເລັກຄົນລະໜ້ອຍກໍຊ່ອຍໄດ້. ມື້ນັ້ນຄົນຢູ່ໃນກຸ່ມຊ່ອຍກັນຄົນລະ 5 ລ້ານ ຄົນລະແສນ ແລ້ວລອບນັ້ນຫັ້ນນະ 3 ມື້ບໍ ບໍ່ແນ່ໃຈ ປະມານ 3 ມື້ເນາະ ເຂົາເປີດສົມທົບທຶນ 3 ມື້ຫຼືເທົ່າໃດ 3 ຫຼື 4 ໄດ້ 100 ລ້ານ. ແລ້ວຖາມວ່າໄປໃຫ້ນະທັນທີເລີຍບໍ່? ກໍບໍ່ເດ້ລະ. ຫຼັງຈາກປິດຮັບສົມທົບທຶນປຸບເນາະ ກໍອີກປະມານ 4 ມື້ ເຮົາຈະຕ້ອງກຽມລົດ ກຽມລາງ ກຽມຄົນ ກຽມຫຍັງ ແລ້ວກໍກຽມຊື້ເຄື່ອງຊື້ຂອງ. ມັນຕ້ອງໃຊ້ເວລາ ມັນຕ້ອງໃຊ້ແຮງງານ ມັນຕ້ອງໃຊ້ຄົນນຳ. ແລ້ວເຮົາກຽມແລ້ວໆ ແລ້ວເຮົາກໍຈຶ່ງເດີນທາງໄປເນາະ. ອັນນັ້ນກໍຈົບພາລະກິດເສັດສິ້ນໄປດ້ວຍດີ. ຕໍ່ມາອີກລອບທີສອງ ຊໍນ້ຳເປີດຮັບສົມທົບທຶນ ເພື່ອຈະໄປສ້ອມແປງໂຮງຮຽນເນາະ ຢູ່ເມືອງປາກລາຍບໍ ບໍ່ເຕັນນະ. ອັນນີ້ກໍໃຊ້ເວລາເກືອບອາທິດປາຍ ເກືອບເຂົ້າ 2 ອາທິດເນາະ ເກືອບເຂົ້າ 2 ອາທິດນະ. ເພາະວ່າຍ້ອນຫຍັງ? ມັນຕ້ອງເດີນທາງ ແລ້ວບັດທີນີ້ຄົນຂອງເຮົາຍັງບໍ່ທັນໄດ້ພ້ອມ. ແລະຖາມວ່າເປັນຫຍັງຄືບໍ່ໂອນໄປໃຫ້? ຢາກໄປເຫັນສະພາບໂຮງຮຽນ ຢາກໄປເຫັນສະພາບໂຮງຮຽນ ຢາກໄປໂອ້ລົມສຳຜັດກັບຄູກັບອາຈານ ຈັ່ງຊັ້ນຈັ່ງຊີ້. ສະນັ້ນ ອັນນີ້ກໍຕ້ອງຖ້າເວລາທີ່ແອດມິນຂອງຂ້ອຍເນີ້ຍວ່າງກ່ອນເນາະ ແລ້ວກໍຜົວແອດມິນວ່າງກ່ອນ ແລະແມ່ຂ້ອຍວ່າງກ່ອນ ເຂົາເຈົ້າກໍຢາກໄປພໍດີເນາະ ກໍເອົາໄປມອບໃຫ້ ແລ້ວກໍໄດ້ຮັບເນາະ. ເຂົາກໍບໍ່ໄດ້ມາທວງມາຖາມອີ່ຫຍັງນະ ເພາະວ່າເຮົາກໍບອກວ່າຈະໃຫ້ກໍຄືຈະໃຫ້ ແຕ່ວ່າຕ້ອງລໍຖ້າຄົນສາກ່ອນ. ແລ້ວໃນກໍລະນີນ້ອງແປ້ງນີ້ເດີ ຄືໄດ້ມາ 20 ລ້ານ ໂທລະສັບວ່າຈະໃຫ້ກໍໃຫ້ນະ ແລ້ວຊໍນ້ຳເອົາໂທລະສັບສີບົວ ໜ້າຮັກຕະມຸຕະມິທີ່ເໝາະກັບນ້ອງນຳເນາະ ຄືຄັນຊິຝາກຢູ່ສິງກະໂປໄປນີ້ແຮງໄກ ແຮງຊິດ່າກັນຖະຫຼົ່ມ ຂ້ອຍວ່າຫັ້ນນະ. ເພາະວ່າແມ່ບ້ານຂ້ອຍນີ້ນະ ຈະກັບວັນທີ 2 ສ່ວນຊິໄປຮອດລາວກໍຊິແມ່ນວັນທີ 5 ວັນທີ 6. ຊໍນ້ຳເອົາແບບນີ້ແຫຼະ ລຸ້ນແບບນີ້ແຫຼະ ແຕ່ເປັນສີບົວ ຕະເໝາະແຕະແມະເຂົ້າກັບນ້ອງ. ແລ້ວໂທລະສັບຂ້ອຍມີຫຼາຍໜ່ວຍແຮງ ອັນນີ້ເປັນໄອໂຟນ 16 ເດີ ໄອໂຟນ 16 ໂປຣນີ້ນະ ຂ້ອຍມີທັງໝົດນີ້ນະ ສີ່ໜ່ວຍເນາະ ຍັງມີຢູ່ໃນຫ້ອງນຳ ແຕ່ວ່າມັນຕົກ ແຕ່ໃຊ້ງານໄດ້ປົກກະຕິນະເນາະ. ຊໍນ້ຳມີຫຼາຍໜ່ວຍ ສະນັ້ນແບ່ງປັນດ້າມໜ່ວຍດ້າມຫຍັງ ຂ້ອຍບໍ່ໄດ້ຄິດຊີຣຽສອີ່ຫຍັງເລີຍນະ. ແລ້ວຖາມວ່າເປັນຫຍັງຄືດົນ? ຖາມວ່າດົນບໍ່? ຫຼັງຈາກປິດຮັບ 6 ມື້ເນາະ ແລ້ວຊໍນ້ຳກໍໂພສຢູ່ໃນເພຈຂອງຊໍນ້ຳ ແລ້ວກໍຢູ່ໃນເຟສແລ້ວລຽບຮ້ອຍ ແຕ່ວ່າພວກເຈົ້າບໍ່ໄດ້ມາກົດຕິດຕາມຊື່ໆ ວ່າຊໍນ້ຳຈະໃຫ້ຕົວແທນເນີ້ຍເປັນຄົນໄປມອບໃຫ້ເດີ. ແລ້ວກໍມີບາງຄົນມາເຮັດຄລິບຄືກັນນະ ວ່າລຸງຕົງເຕງຈະເປັນຄົນໄປມອບ. ລຸງຕົງເຕງວ່າຈະໄປວັນທີ 27 ແຕ່ວ່າລາວກໍບໍ່ວ່າງ ລາວໄປ 29 ແລ້ວກໍໄປຮອດນ້ອງວັນທີ 30 ກໍມອບໃຫ້ແລ້ວລຽບຮ້ອຍ. ແລ້ວຖາມວ່າເປັນຫຍັງຄືບໍ່ຕິດຕໍ່ນ້ອງແປ້ງ? ນ້ອງແປ້ງລາວບໍ່ມີໂທລະສັບເນາະ ນ້ອງແປ້ງລາວບໍ່ມີໂທລະສັບ ໃຫ້ຂ້ອຍຕິດຕໍ່ທາງໃດຈະ? ແມ່ນ. ອັນນີ້ເຈົ້າຕ້ອງເຂົ້າໃຈນະ ແລະອັນນີ້ແຫຼະເປັນທີ່ມາທີ່ຊໍນ້ຳເອົາໂທລະສັບໃຫ້ນ້ອງລາວ ລາວບໍ່ມີໂທລະສັບ ໃຫ້ຂ້ອຍຕິດຕໍ່ທາງໃດ? ເຊິ່ງຜູ້ທີ່ຈະຕິດຕໍ່ໄດ້ນະ ຊໍນ້ຳເຫັນບ່າວວີໄປຫາລາວ ແລ້ວກໍໄປຊ່ອຍລາວເປີດບັນຊີຈັ່ງຊັ້ນຈັ່ງຊີ້ເນາະ. ຊໍນ້ຳຕິດຕໍ່ໄປຫາທາງບ່າວວີແລ້ວ ສ່ວນບ່າວວີຊິທາບທາມລາວ ຊິບອກລາວກ່ອນທີ່ຄົນຊື່ອີ່ຫຍັງຫັ້ນ ກໍໄປອັດຄລິບຫັ້ນນະ. ແລ້ວຊໍນ້ຳບໍ່ແນ່ໃຈວ່າກ່ອນທີ່ອ້າຍຜູ້ນີ້ລາວຈະໄປຖາມນ້ອງແປ້ງເນາະ ແມ່ນບ່າວວີລາວຍັງບໍ່ທັນໄດ້ໄປບອກນ້ອງແປ້ງເທື່ອບໍ່ ຫຼືວ່າໄປ ໄປກ່ອນ ໄປກ່ອນທີ່ບ່າວວີຈະໄປບອກບໍຫັ້ນນະ. ອັນນີ້ຊໍນ້ຳກໍຕ້ອງໄດ້ທາບທາມເຂົາເຈົ້າໄປເນາະ ເພາະວ່າຂ້ອຍບໍ່ໄດ້ມີໃຜທີ່ວ່າຢູ່ໃກ້ນ້ອງແປ້ງຂະໜາດນັ້ນ ຄືລາວ ນ້ອງລາວກໍຢູ່ໄກ ນຶກອອກບໍ່? ແຕ່ຊໍນ້ຳໄດ້ບອກບ່າວວີແລ້ວວ່າຜູ້ໃດຈະໄປເປັນຕົວແທນໃນການມອບເນາະ ບັດນີ້ແຄ່ຖ້າເວລາ. ຂ້ອຍກໍໂພສຢູ່ໃນໜ້າເຟສຂອງຂ້ອຍ ພວກເຈົ້າບໍ່ເຫັນຊື່ໆເນາະ. ແລ້ວຄັນຜູ້ໃດຢູ່ໃກ້ພໍ່ນ້ອງແປ້ງນີ້ນະ ໃຫ້ໄປຖາມພໍ່ນ້ອງແປ້ງກໍໄດ້. ມື້ວັນທີ 20 ຊໍນ້ຳໄດ້ໂທໄປຫາພໍ່ນ້ອງແປ້ງເນາະ ມື້ແລກທີ່ ມື້ທີ່ຊໍນ້ຳຈະມອບໂທລະສັບນີ້ນະ ຊໍນ້ຳຫັ້ນໄດ້ໂທໄປຫາພໍ່ນ້ອງແປ້ງແລ້ວວ່າ ຊໍນ້ຳນີ້ຈະເອົາໂທລະສັບໃຫ້ເດີ. ແຕ່ວ່າຕອນທີ່ຊໍນ້ຳໂທໄປເນີ້ຍ ພໍ່ລາວວ່າ ພໍ່ລາວຢູ່ກອງຄະດີສືບສວນສອບສວນ ແລ້ວກໍລົມ ແລ້ວກໍແບບຢູ່ໆລາວກໍຕັດສາຍຊໍນ້ຳໄປເລີຍ. ອັນນີ້ກໍເລີຍບໍ່ໄດ້ລົມກັນເລີຍນະ ອັນນີ້ກໍເລີຍບໍ່ໄດ້ລົມກັນເລີຍ. ແລ້ວຊໍນ້ຳກໍເລີຍ ຂ້ອຍຢາກຈະບອກຕັ້ງແຕ່ມື້ນັ້ນແຫຼະ ຖາມພໍ່ນ້ອງແປ້ງເບິ່ງເດີວ່າມີເບີໂທຈາກຕ່າງປະເທດໂທຫາລາວ ແລ້ວລາວໄດ້ລົມບໍ່? ແລ້ວຂ້ອຍກໍບອກໄວ້ແລ້ວວ່າ ສະບາຍດີ ຂ້ອຍຊື່ຊໍນ້ຳເດີ. ລາວກໍບໍ່ຮູ້ຈັກນັ້ນລະ ລາວກໍບໍ່ຮູ້ຈັກນັ້ນແຫຼະ ແຕ່ວ່າຈະບອກມື້ນັ້ນແລ້ວ ແຕ່ພໍ່ນ້ອງແປ້ງຕັດສາຍຂ້ອຍ ແລ້ວພວກເຈົ້າຈະໃຫ້ຂ້ອຍເນີ້ຍຕິດຕໍ່ລາວທາງໃດເນາະ? ເຊິ່ງຊໍນ້ຳໄດ້ຕິດຕໍ່ ແລະ ທາບທາມໄປທາງບ່າວວີແລ້ວລຽບລ້ອຍ. ແລ້ວບັດທີນີ້ ແລ້ວເປັນຫຍັງເຈົ້າຄືບໍ່ເຮັດຄລິບອອກມາບອກວ່າຜູ້ນັ້ນຜູ້ນີ້ຈະໄປມອບ? ຂ້ອຍໂພສແລ້ວ ແລ້ວຊ່ວງນັ້ນຫັ້ນວຸ້ນແຮງ ວຸ້ນເລື່ອງຫຍັງ? ວຸ້ນເລື່ອງຊາວບ້ານ ເລື່ອງນາງວິມັນເປັນກະແສແຮງນະ ໂພສອີ່ຫຍັງໄປພວກເຈົ້າກໍອາດຈະບໍ່ເຫັນ. ແລ້ວຖາມວ່າເປັນຫຍັງຊໍນ້ຳຄືບໍ່ໂພສເຮັດຄລິບເລີຍວ່າລຸງຕົງເຕງຈະໄປມື້ໃດມື້ໃດ? ຟັງເດີ ລຸງຕົງເຕງກໍເປັນນັກເວົ້າຜູ້ໜຶ່ງ. ອັນນີ້ກໍເພື່ອຄວາມປອດໄພຂອງລາວ ຂ້ອຍຈະບໍ່ບອກວ່າລາວຈະໄປວັນທີ 29 ເດີ 30 ເດີ ບອກແຕ່ວ່າລາວຈະໄປເນາະ. ອັນນີ້ເພື່ອຄວາມປອດໄພໃນການເດີນທາງນະ. ແລ້ວກໍມີເພຈໜຶ່ງ ພີ່ນ້ອງໜຶ່ງເພິ່ນຢູ່ໄທເນາະ ຊໍນ້ຳກໍບອກເພິ່ນໄປແລ້ວວ່າຈະເປັນລຸງຕົງເຕງທີ່ຈະໄປມອບໃຫ້ ແຕ່ວ່າຊໍນ້ຳມັນຍັງຈະບໍ່ໄດ້ໂພສເທື່ອວ່າລຸງຕົງເຕງຈະໄປມື້ນີ້ມື້ນີ້ ເພື່ອຄວາມປອດໄພຂອງລຸງຕົງເຕງ. ແລະ ຕອນນີ້ພາລະກິດອີ່ຫຍັງມັນກໍເສັດສິ້ນແລ້ວລຽບລ້ອຍ ພວກເຈົ້າຈະໃຫ້ໄປເປີດເຮັດພິທີຮັບມອບຮັບຂະໜາດນັ້ນເລີຍຫວາ? ເງິນມັນບໍ່ໄດ້ຫຼວງຫຼາຍ ມັນແຄ່ເງິນ 20 ລ້ານເນາະ. ແລ້ວຊໍນ້ຳຈະມາຕອບກ່ຽວກັບຄລິບນີ້ທີ່ເວົ້າກ່ຽວກັບວ່ານ້ອງຈະຮຽນຕໍ່ຫຼືບໍ່ຮຽນຕໍ່ຫັ້ນນະເນາະ. ອັນນີ້ບ່າວວີນີ້ນະ ລາວໄດ້ໄປຖາມນ້ອງແລ້ວວ່ານ້ອງຊິຮຽນຕໍ່ບໍ່ ຕອນນັ້ນນະ ຕອນນັ້ນນະ ເລື່ອງມັນໃໝ່ໆ ເລື່ອງທີ່ເກີດເຫດໃໝ່ໆ ແລ້ວບ່າວວີພານ້ອງໄປໂຮງໝໍອະໄລທຳໄມຫັ້ນນະ ບ່າວວີກໍໄດ້ຖາມນ້ອງ ນ້ອງວ່ານ້ອງຊິບໍ່ຮຽນ. ແຕ່ຫຼັງຈາກນັ້ນເນາະ ຫຼັງຈາກນັ້ນໜ້າຈະມີຄົນໄປເວົ້າໃຫ້ນ້ອງຟັງຫຼາຍຄົນວ່າ ເອີຍ ເຈົ້າຕ້ອງຮຽນໄດ໋ ຈັ່ງຊັ້ນຈັ່ງຊີ້ ເພາະວ່າຄົນສົມທົບທຶນນີ້ນະ ເຂົາກໍສົມທົບທຶນໃຫ້ນ້ອງ ຢາກໃຫ້ນ້ອງຮຽນ ຢາກໃຫ້ນ້ອງມີອະນາຄົດ ຈັ່ງຊັ້ນຈັ່ງຊີ້ ແລະ ນ້ອງອາດຈະມາປ່ຽນໃຈຕອນນັ້ນບໍ່ ອັນນີ້ຊໍນ້ຳກໍບໍ່ຮູ້ເນາະ. ນີ້ແຫຼະຈຶ່ງເປັນທີ່ມາຂອງຄລິບນີ້. ໄປເຮັດວຽກ ໂຕຮຽນນີ້ກໍນ້ອງຮຽນທາງນີ້ແມ່ນບໍ່? ແມ່ນ. ເພາະວ່າເຫັນນ້ອງແປ້ງເວົ້າຊີ້ແຫຼະ ອ້າຍກໍເລີຍຢາກຖາມ ເພາະວ່າເຫັນໃນເພຈຊ່ອງໜຶ່ງວ່າຊັ້ນຊະເນາະ. ໂດຍ ທີ່ເພິ່ນວ່ານ້ອງແປ້ງປະຕິເສດການຮ່ຳການຮຽນ ອັນນີ້ນ້ອງໄດ້ເວົ້າກັບເພິ່ນບໍ່? ຫຼືວ່າບໍ່ໄດ້ເວົ້າ? ຫຼືວ່າຕອນທີ່ມັນເກີດເລື່ອງຕັ້ງແຕ່ຜູ້ນັ້ນຜູ້ນີ້ເຂົ້າມາຊ່ອຍນີ້ ມີຄົນເຄີຍສະເໜີວ່າໃຫ້ນ້ອງຮຽນຕໍ່ ແລ້ວນ້ອງເຄີຍປະຕິເສດຫຼືບໍ່ມີ ຫຼືວ່າຈັ່ງໃດ? ບໍ່ ບໍ່ເຄີຍປະຕິເສດ ມີແຕ່ນ້ອງບອກວ່າບໍ່ມີທຶນການສຶກສາ ບໍ່ແມ່ນວ່ານ້ອງບໍ່ຢາກຮຽນ. ອໍ ອ້າຍທີ່ເຫັນເພິ່ນເວົ້າໃນເພຈໃນຫຍັງ ອ້າຍຄິດວ່າເພິ່ນນະມາສະເໜີນະ ຊິເອົາເງິນໃຫ້ນ້ອງນີ້ໄປຮຽນ ແຕ່ວ່ານ້ອງນະບໍ່ຢາກຮຽນ ປະຕິເສດການຮຽນວ່າຊັ້ນນະ ບໍ່ແມ່ນເນາະ? ບໍ່ແມ່ນ ອັນນີ້ແມ່ນນ້ອງເວົ້າຈາກໃຈຈິງ ຄືນ້ອງບໍ່ໄດ້ເຄີຍປະຕິເສດການຮຽນເລີຍ. ມາຄຸຍກັບນ້ອງນະ ຍື່ນຂໍ້ສະເໜີວ່າຢາກໃຫ້ນ້ອງຮຽນຕໍ່ ແຕ່ວ່ານ້ອງປະຕິເສດເພິ່ນ ອ້າຍຄິດວ່າແບບນັ້ນນະ. ແຕ່ວ່າຄົນນັ້ນນະຍັງບໍ່ເຄີຍເຫັນໜ້າເລີຍ ຍັງບໍ່ເຄີຍເຫັນມາ. ກໍເລີຍເວົ້າວ່າເງິນ 20 ລ້ານ ແລະ ແອມພູນ ມັນເປັນແລ້ວ ແຕ່ໂຕນີ້ບໍ່ຈິງ ບໍ່ມີ ບໍ່ມີ. ເພາະວ່ານ້ອງຢາກໃຫ້ເຫັນຄວາມຈິງຫັ້ນນະ ທີ່ບໍ່ແມ່ນເລື່ອງຈິງ ແລະ ນ້ອງບໍ່ຢາກໃຫ້ອອກມາເວົ້າ ທີ່ວ່າເອື້ອຍກີ້ລາວເອົາເງິນອອກມາໃຊ້ 20 ລ້ານ ບໍ່ແມ່ນຄວາມຈິງ. ມັນສ່ຳນີ້ແລ້ວ ຈຸດເປັນມາຊີ້ໄວ້ຫັ້ນນະ. ນັ້ນແຫຼະ. ກະອັນນີ້ແມ່ນຂອບໃຈອ້າຍວີຫຼາຍໆ ແມ່ນວ່າຂອບໃຈອ້າຍທີ່ວ່າຊ່ອຍພວກນ້ອງແຕ່ຕົ້ນຈົນຈົບຫັ້ນນະ. ກໍຂໍໂທດອ້າຍວີຫຼາຍໆເດີ ທີ່ແບບເຮັດຫຍັງແລ້ວແບບບໍ່ບອກອ້າຍ ບໍ່ປຶກສາອ້າຍ ຂໍໂທດຫຼາຍໆເດີ. ເປັນໂຕຂອງນ້ອງນະ ບໍ່ໄດ້. ອັນນີ້ເວົ້າກັບພໍ່ນ້ອງແປ້ງກັນເດີ. ພວກເຈົ້າຈະບໍ່ໄດ້ເຫັນໜ້າຂ້ອຍເດັດຂາດ, ຂ້ອຍຢູ່ສິງກະໂປ ແລ້ວກໍບໍ່ແມ່ນວຽກທີ່ຊໍນ້ຳຈະໄປເນາະ. ແລ້ວກໍຊໍນ້ຳກໍໄດ້ທາບທາມໃຫ້ຄົນໄປແລ້ວ, ໃຫ້ພໍ່ຂອງນ້ອງແປ້ງເຂົ້າໄປເບິ່ງໂທລະສັບຂອງພໍ່ເດີ ວ່າມີເບີຕ່າງປະເທດໂທມາຫາເຈົ້າບໍ່. ອັນນັ້ນແຫຼະເບີຂອງຂ້ອຍເອງນະ, ຂ້ອຍໂທຈາກສິງກະໂປ ຂ້ອຍໂທໄປລາວ ເຈົ້າເຄີຍຮັບໂທລະສັບຂ້ອຍບໍ່ ແລະ ເຈົ້າໄດ້ກົດວາງໂທລະສັບຂ້ອຍບໍ່? ສະນັ້ນ ໃຫ້ຂ້ອຍເອົາໂອກາດໃດໄປເວົ້າສູ່ພວກເຈົ້າຟັງວ່າຂ້ອຍຈະໄປມອບມື້ໃດມື້ໃດ ແລ້ວຄັນຂ້ອຍວ່າຂ້ອຍຈະໃຫ້ ຂ້ອຍໃຫ້ສະເໝີເນາະ ນະ. ເຂົ້າໃຈກັນລະຕິບັດທີນີ້ເນາະ. ແລ້ວສິ່ງທີ່ບ່າວວີຖາມນ້ອງແປ້ງ ແລະ ນ້ອງແປ້ງໄດ້ຕອບບ່າວວີຫັ້ນນະ ນ້ອງແປ້ງກໍຕ້ອງເວົ້າຄວາມຈິງແບບນັ້ນນະເນາະ. ຄັນຢາກເປັນເດັກນ້ອຍທີ່ໜ້າຮັກ ກໍບອກວ່າຕາມຄວາມຈິງເລີຍວ່າ ຕອນນັ້ນນ້ອງຄິດວ່າຈະບໍ່ຮຽນ ແຕ່ວ່າຕອນນີ້ຫຼາຍຄົນມາເວົ້າແລ້ວນ້ອງປ່ຽນໃຈ ເວົ້າແບບນີ້ກໍໄດ້ເນາະ ເວົ້າແບບນີ້ກໍໄດ້. ຂ້ອຍຄິດວ່າບ່າວວີນີ້ກໍຜູ້ໜຶ່ງທີ່ຈະເສຍຄວາມຮູ້ສຶກນະ ເພາະລາວກໍເປັນໂຕຕັ້ງໂຕຕໍ່ເລີຍເນາະ ລາວເປັນໂຕຕັ້ງໂຕຕໍ່ໂຕຫຼັກເລີຍນະ ບ່າວວີນີ້ນະ. ແລະ ສິ່ງທີ່ນ້ອງແປ້ງເວົ້າກັບບ່າວວີແບບໃດນະ ບ່າວວີກໍມາເວົ້າສູ່ຊໍນ້ຳຟັງແບບນັ້ນເນາະ. ເອົາເປັນວ່າເລື່ອງນີ້ກໍໃຫ້ມັນຈົບຊະ ມອບກໍມອບໄປແລ້ວເນາະ ກໍໄດ້ມອບໄປແລ້ວ ກໍເອົາໄປໃຊ້ໃຫ້ມັນເປັນປະໂຫຍດສູງສຸດກໍແລ້ວກັນ. ບັດນີ້ຊໍນ້ຳຈະບໍ່ໄດ້ມາເວົ້າຫຍັງແລ້ວເດີເນາະ ກໍຝາກຫາພໍ່ນ້ອງແປ້ງກໍແລ້ວກັນ ວ່າເຂົ້າໄປເບິ່ງເບີໂທຍ້ອນຫຼັງເດີ ວ່າມື້ວັນທີ 20 ຊໍນ້ຳໄດ້ໂທໄປຫາບໍ່. ມື້ວັນທີ 20 ຄືມື້ທີ່ຊໍນ້ຳເຮັດຄລິບມື້ແລກເລີຍເນາະ ວ່າຈະເອົາໂທລະສັບໃຫ້ ໄດ້ໂທໄປແລ້ວ ພໍ່ກໍຮັບໂທລະສັບແລ້ວ ແລ້ວຫຼັງຈາກນັ້ນຊໍນ້ຳກໍມາເປີດຮັບປະມານວັນທີ 21 ແລະ ປິດວັນທີ 23 ເນາະ ແລ້ວກໍມອບເງິນໃຫ້ແລ້ວລຽບລ້ອຍ ເງິນບໍ່ໄດ້ຢູ່ໃນບັນຊີເຮົາອີກ. ເວລາຟັງຄລິບ ຟັງໃຫ້ມັນຈົບ. ຂ້ອຍເປັນຄົນມັກເຮັດຄລິບຍາວ ແລະ ອະທິບາຍແຈ່ມແຈ້ງຊັດເຈນທຸກໆຢ່າງເນາະ. ຫວັງວ່າຄລິບນີ້ໝົດແລ້ວກໍຊິບໍ່ມີໃຜຂ້ອງໃຈອີ່ຫຍັງອີກເນາະ ເຮົາຈະບໍ່ມີການເວົ້າຫາກັນແຕ່ຢ່າງໃດເລີຍ. ແລ້ວໃນເມ້ນໃນອະໄລທຳໄມເນຍ ບາງຄົນກໍວ່ານັກທຸລະກິດ ຫຼືວ່ານັກຕົ້ມຕຸນ. ຂ້ອຍໄປຕົ້ມຫຍັງເຈົ້ານະ? ຂ້ອຍໄປຕົ້ມຫຍັງເຈົ້າ? ຂ້ອຍນີ້ນະ ມາເປີດບໍລິສັດທີ່ປຶກສາຢູ່ສິງກະໂປ ບໍ່ໄດ້ເປີດກັນງ່າຍໆເດີເນາະ. ປະເທດສິງກະໂປນີ້ເຂົາເຂັ້ມງວດກ່ຽວກັບເລື່ອງກົດໝາຍ ເຂົາຄັດກອງຄົນອີ່ຫຼີອີ່ຫຼໍ. ເປີດບໍລິສັດທີ່ປຶກສາ ເປີດບໍລິສັດໄອທີນະ ແລ້ວຂ້ອຍບໍ່ຈຳເປັນທີ່ຈະຕ້ອງມາເອົາເງິນກ່ຽວກັບພວກນີ້ເລີຍ ເພາະວ່າຊໍນ້ຳມີອາຊີບຫຼັກ. ອາຊີບຫຼັກຂ້ອຍບໍ່ໄດ້ແມ່ນການມາເປີດຮັບເອົາເງິນສົມທົບທຶນແບບນີ້. ຂ້ອຍມີອາຊີບຫຼັກ ມີອາຊີບສຳລອງເນາະ ເຮັດທຸລະກິດຫຼາຍຢ່າງ ແລະ ຄົນທີ່ມາຕິດຕາມຊໍນ້ຳນີ້ນະ ບໍ່ໄດ້ມາຕິດຕາມກ່ຽວກັບເລື່ອງນ້ອງແປ້ງດອກ ເຂົາຈະມາຕິດຕາມກ່ຽວກັບເລື່ອງອັນອື່ນນະ. ຂ້ອຍບໍ່ໄດ້ເວົ້າແຕ່ເລື່ອງດຽວນະ. ພວກເຈົ້າຖາມຂ້ອຍມາແມ່ ຢາກຮູ້ກ່ຽວກັບເລື່ອງຫຍັງ ຄັນຂ້ອຍ ໂອເຄ ພີ່ນ້ອງເອີຍເນາະ ກະປະມານນັ້ນເນາະ ກະຄືຊິເຂົ້າໃຈກັນ. ທຸກຄົນກະເຫັນເຂົາແຊຫຼາຍໆ ພີ່ນ້ອງເອີຍເນາະ. ແຊແລ້ວກະມີແຊທັງຢູທູບບ້ານທຸກຄຳນຳ ພີ່ນ້ອງເອີຍເນາະ ແຊຫຼາຍ ເພາະວ່າທັງທີ່ລາວເວົ້ານີ້ ຄ້າຍໆແບບວ່າປະຕິເສດ ຄືວ່ານ້ອງແປ້ງນີ້ເວົ້າບໍ່ຕົງເນາະ ປະຕິເສດທາງລາວເນາະ ວ່າຈະຊ່ອຍທຶນການສຶກສາຮຽນ ຈາກທີ່ວ່າເພິ່ນໄດ້ໃຫ້ຟັງຄລິບມື້ກີ້ ຈາກທີ່ເພິ່ນຖາມຫັ້ນນະ ພີ່ນ້ອງຢູທູບບ້ານທຸກຄຳຖາມຫັ້ນນະ ກໍເລີຍທຳໃຫ້ເຂົ້າໃຈຜິດກັນບໍ ຫຼືວ່າຈັ່ງໃດເນາະ. ຂໍ້ມູນເລິກໆນະ ມັນອາດຈະມີຢູ່ແລ້ວ ພີ່ນ້ອງເອີຍເນາະ. ຂໍ້ມູນຈິງໆເລິກໆນະມີເນາະ ແຕ່ວ່າເອື້ອຍລາວກໍຢາກໃຫ້ຈົບເທົ່ານີ້ ບໍ່ໃຫ້ເວົ້າເຖິງກັນນະ ມັນກໍບໍ່ແມ່ນເລື່ອງທີ່ອີ່ຫຍັງໂຄງການຂອງລາວ ແຕ່ວ່າລາວເວົ້າຊ່ອຍນະ ຊ່ອຍອີ່ຫຼີ ພີ່ນ້ອງເອີຍເນາະ. ຄືລາວເວົ້າຫັ້ນແຫຼະ ລາວຢູ່ສິງກະໂປພຸ້ນເນາະ ພີ່ນ້ອງ ລາວກໍໃຫ້ທາງແອດມິນ ຫຼືວ່າທາງຍາດຕິພີ່ນ້ອງທາງສາຂາລາວມາຊ່ອຍເນາະ. ແຕ່ວ່າລາວ ຄືລາວເວົ້າຫັ້ນແຫຼະ ລາວໄດ້ຕິດຕາມເນາະ ຕິດຕາມຊ່ອງຢູທູບເບີບ້ານທຸກຄຳຫັ້ນແຫຼະເນາະ. ເຫັນຄົນລາວມັກຊ່ວຍເຫຼືອຄົນ ລາວຕິດຕາມ ແຕ່ເຂົ້າໄປເບິ່ງການລາວເວົ້າແລ້ວ ລາວເລີຍເລີກຕິດຕາມເລີຍ ລາວວ່າເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄົນທີ່ເຂົາມີການສຶກສາສູງເນາະ ຫຼືວ່າຄົນເຂົາທີ່ຮູ້ນີ້ ເຂົາຊິເບິ່ງນີ້ ເຂົາຊິເບິ່ງອອກໂລດ ພີ່ນ້ອງເອີຍເນາະ. ມີແຕ່ວ່າຄອຍໄປເບິ່ງຂໍ້ມູນເບື້ອງເລິກອີກແທ້ຈິງເນາະ ພີ່ນ້ອງເນາະ. ສຳລັບຄລິບນີ້ ເລື່ອງລາວນີ້ ທຸກຄຳກໍຈະຝາກໄວ້ສ່ຳນີ້ ພີ່ນ້ອງເອີຍເນາະ. ຂໍຂອບຄຸນຂອບຄຸນຫຼາຍໆທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ກົດຊັບສະໄຄຣບ໌ໃຫ້ເນາະ ພີ່ນ້ອງເນາະ. ຂອບຄຸນຂອບຄຸນຫຼາຍໆເດີ ພີ່ນ້ອງເອີຍເນາະ. ທຸກຄຳກໍເວົ້າບໍ່ຊັດເຈນ ສຽງບໍ່ນິ່ງ ພາບບໍ່ນິ່ງ ອັນໃດກໍກາບຂໍໂທດຂໍອະໄພນຳເນາະ. ທຸກຄຳກໍບໍ່ຄ່ອຍສະບາຍ ພີ່ນ້ອງເອີຍເນາະ ທ້ອງລ່ວງ ທ້ອງລ່ວງ ພີ່ນ້ອງ ບໍ່ຄ່ອຍລົງຄລິບມື້ນີ້ກໍໄດ້ເນາະ. ມື້ນີ້ກໍຖືໂອກາດນີ້ມານັ່ງມາຄຸຍມາລົມມາສະແດງຄວາມຄິດເຫັນ ແລ້ວກະມາຫາຂໍ້ຄິດ ຂໍ້ດີຂໍ້ເສຍໃນເລື່ອງລາວແບບນີ້ ພີ່ນ້ອງເອີຍເນາະ ວ່າມັນເປັນຈັ່ງໃດ ພີ່ນ້ອງເນາະ. ລອງໄປພິຈາລະນາເບິ່ງກັນເດີ ພີ່ນ້ອງເດີເນາະ. ເອົາ ໂອເຄ ພີ່ນ້ອງ ສຳລັບຄລິບນີ້ ທຸກຄຳກໍຊິໄດ້ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປເນາະ. ຂອບຄຸນຂອບຄຸນຫຼາຍໆທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເດີເນາະ. ທ້າຍນີ້ສຸດນີ້ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.